ຄອບຄົວກະໄຊ ສະບາຍດີທ່ານຜູ້ຊົມ ພົບພໍ້ກັບຂ້າພະເຈົ້າ ຄຳມູນ ອາກະໄຊ ຄົນເກົ່າຄົນເດີມ. ເພີ່ມເຕີມກໍພາທ່ານຜູ້ຊົມມາເບິ່ງສວນຜັກພອນທິບ ທ່ານຜູ້ຊົມ ໄປເບິ່ງນຳກັນ. ໂພດ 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 ໂພດ. ເບິ່ງ ເບິ່ງແມ ຜັກບົ້ງງາມນະ ທ່ານຜູ້ຊົມ ສວຍຄ່ອຍແດ່. ເບິ່ງເດີ ຊິເອົາໃຫ້ເບິ່ງໃກ້ໆເດີ ວ່າມັນງາມເດີ. ທ່ານຜູ້ຊົມກໍເບິ່ງເອົາເດ້ນະ. ນອກຈາກງາມແລ້ວກໍຫຼາຍອີກ ທ່ານຜູ້ຊົມ. ເບິ່ງເດີ ຄວາມຫຼາຍນະ ພຸ້ນ ຕູບພຸ້ນແຫຼະ ທ່ານຜູ້ຊົມ. ຫຼາຍແທ້ຫຼາຍວ່າ. ສຳລັບແກ່ນມັນແຫຼະແມ່ນ 40 ໂລແກ່ນ ທ່ານຜູ້ຊົມນີ້ນະ. ຍາມນີ້ 40 ໂລແກ່ນນີ້ ຍາມນີ້ນີ້ ມັນອັນ ນ້ຳໝອກລົງແລ້ວນະ ມັນໄດ້ນ້ຳໜັກເດ້ ທ່ານຜູ້ຊົມ. ບາງເທື່ອກໍຮອດ 60,000 ພຸ້ນເດ້ ຕໍ່ໂລນະ. ໂລແກ່ນໜຶ່ງໄດ້ 60,000 ເນາະ ບາງເທື່ອກໍ 50,000 ແຕ່ວ່າບໍ່ຫຼຸດດອກ 50,000 ນະ. ພາໄປເບິ່ງລັອກນັ້ນອີກຕື່ມເນາະ. ໂພດ ໂພດວ່າງາມ. ຂ້າພະເຈົ້າຈະໄປຢືນຢູ່ທາງກາງເດີທ່ານຜູ້ຊົມ. ຢືນທາງກາງແລ້ວຊິໃຫ້ທ່ານຜູ້ຊົມເບິ່ງທັງອັນໜ້າ ແລະກະທັງຫຼັງໄປພ້ອມກັນວ່າ ມັນອັນຍາວສ່ຳໃດເນາະ ຫຼາຍສ່ຳໃດ. ເບິ່ງເນາະ ນີ້ຄືຈຸດກາງເລີຍນີ້ນະ. ຈຸດກາງຂອງສວນກໍແບບນີ້ແຫຼະທ່ານຜູ້ຊົມ ເບິ່ງ. ນີ້ ຕອນນີ້ມັນລັອກນີ້ ລັອກລຸ່ມແມ່ນຍັງເຮັດບໍ່ໄດ້ເດີທ່ານຜູ້ຊົມ ເພາະວ່າມັນນ້ຳຖ້ວມ. ນີ້ ພອນທິບຍ່າງພໍວໍຂຶ້ນມາ ທ່ານຜູ້ຊົມເຫັນບໍ່? ເສື້ອຊຸດສີດຳ ກຸບ ໃສ່ກຸບມາ ນີ້ ຍ່າງເນາະ. ອັນນີ້ແມ່ນທາງດ້ານໜ້າ ບັດນີ້ມາເບິ່ງທາງດ້ານຫຼັງເດີທ່ານຜູ້ຊົມ. ນີ້ ອັນນີ້ເປັນທາງດ້ານຫຼັງ. ໂອ້ຍ ພິລຶກພິລ້ຳ. ເບິ່ງທາງນີ້ແຮງງາມ ມັນບໍ່ຕອບແສງແດດທ່ານຜູ້ຊົມ. ງາມໄດ້ງາມດີ ງາມອີ່ຫຼີຫຼໍ. ໂພດ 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 ໂພດວ່າມັນງາມ. ເບິ່ງເອົາ ຊິບໍ່ໃຫ້ເອີ້ນວ່າດົງຜັກບົ້ງຈັ່ງໃດເນາະ. ມັນກະໂພດກະໂພ. ທັງງາມ ທັງໃຫຍ່ ທັງຍາວ ທັງກວ້າງທ່ານຜູ້ຊົມ ທັງຫຼາຍ. ພອນທິບຫົດສວນຢູ່. ທ່ານຜູ້ຊົມເຫັນບໍ່? ພອນທິບຫົດສວນ. ພອນທິບຈະໃສ່ສາຍຢາງສີດເນາະ ລາວຈະບໍ່ໄດ້ໃສ່ອັນສາຍນ້ຳພຸ້ງ ເພາະວ່າມັນຕ້ອງໄດ້ໃຊ້ຕົ້ນທຶນເນາະ ມັນກໍຕ້ອງອັນນັ້ນ. ພອນທິບລາວຈະດຶງສາຍຢາງຫົດເອົານີ້ ຄືດັ່ງທ່ານຜູ້ຊົມເຫັນຫັ້ນແຫຼະ ລາວຈະຫົດແບບນັ້ນ. ຂ້າພະເຈົ້ານັ່ງຢູ່ມຸມໄກແດ່ໜ້ອຍໜຶ່ງ ກໍຈະເຫັນ ບໍ່ເຫັນແຈ້ງເນາະ. ໄຟບໍ່ຢາກແຮງປານໃດເດີທ່ານຜູ້ຊົມ ເບິ່ງແມ. ທຳມະດາມັນໄດ້ຮອດສອງນານພຸ້ນ ອັນນີ້ຫັ້ນ ນີ້ ນານລະກະໄດ້ເຄິ່ງດຽວໜຶ່ງ. ຕອນເຊົ້າມັນອັນຫົດສວນພ້ອມກັນ ແລ້ວມັນເຮັດໃຫ້ໄຟຕົກເນາະ ມັນກະອັນໄຟຈະບໍ່ແຮງປານໃດ. ຂ້າພະເຈົ້າຈະບໍ່ໄດ້ພາກເນາະ ໃຫ້ທ່ານຜູ້ຊົມຕິດຕາມເບິ່ງການຫົດສວນຂອງພອນທິບ. ເຊົ້າໆເດ້ນີ້ທ່ານຜູ້ຊົມ ຕອນເຊົ້າໆເດ້. ຄືການຕິດຕາມສວນ ຂ້າພະເຈົ້າຈະບໍ່ໄດ້ຕິດຕາມຮອດຈົນຮອດເຂົາເຈົ້າເຮັດແລ້ວບາງຢ່າງເນາະທ່ານຜູ້ຊົມ ເພາະວ່າ ໂອ້ ມັນໃຊ້ເວລາດົນເພື່ອຊິແລ້ວນະ 3-4 ຊົ່ວໂມງ 5 ຊົ່ວໂມງ ທ່ານຜູ້ຊົມ. ເບິ່ງສວນໃນຄວາມກວ້າງ ສີດຫົດຈັ່ງນັ້ນນະ ບັດນີ້ຫົດໄດ້ເທື່ອລະນານ ທ່ານຜູ້ຊົມເບິ່ງວ່ານານຜັກນີ້ນະ ມັນຂ້າງລະສີ່ນານ ຫ້ານານ ທ່ານຜູ້ຊົມ ເທື່ອຊິແລ້ວ. ທ່ານຜູ້ຊົມກໍເບິ່ງເອົາຫັ້ນແຫຼະເນາະ. ກໍຂໍໂທດຂໍອະໄພນຳທ່ານຜູ້ຊົມທີ່ບໍ່ສາມາດຕິດຕາມຊາວສວນໃຫ້ໄດ້ຈົບວຽກເປັນບາງວຽກເນາະ. ກໍມີແຕ່ວ່າຕິດຕາມ ໃຫ້ທ່ານຜູ້ຊົມຕິດຕາມສວນຜັກເຂົາເຈົ້າເນາະ. ເປັນຄົນທີ່ເວົ້າບໍ່ເກັ່ງປານໃດທ່ານຜູ້ຊົມ. ບໍ່ແມ່ນວ່າບໍ່ຮູ້ເວົ້າໃດ໋ ຮູ້ເວົ້າ ແຕ່ວ່າເວົ້າບໍ່ເກັ່ງ. ກະຊິປະມານນີ້ແຫຼະເນາະ. ຂອບໃຈທ່ານຜູ້ຊົມທີ່ຕິດຕາມຕັ້ງແຕ່ຕົ້ນຈົນຈົບ ຊ່ວຍເປັນກຳລັງໃຈແກ່ຄອບຄົວພອນທິບ ໃນການເຮັດການກະເສດ ແລະກະເປັນກຳລັງໃຈແກ່ຂ້າພະເຈົ້າໃນການເຮັດຄລິບ ໂດຍການກົດໄລ້ ກົດແຊ ກົດຕິດຕາມ ເປັນການສົ່ງເສີມຂ້າພະເຈົ້າໄປໃນຕົວ. ກະຊິຂໍລາທ່ານຜູ້ຊົມໄປພຽງເທົ່ານີ້ ພົບກັນຄລິບໜ້າ ບາຍບາຍ.